ຄັນໄປຂາຍຢູ່ວຽງຈັນຫັ້ນ 10 ລ້ານເດ້. ໂອ້ຍ ບໍ່ໄດ້ດອກແມ່ໃຫຍ່. ເອົາບໍ່? ຄັນເອົາລະ ເຂົາບໍ່ຊື້ ເຂົາບໍ່ຊື້. ເອົາໃຫ້ ຍິ້ມ ຍິ້ມຈັກບາດ ຍິ້ມ ຍິ້ມງາມໆ ພົ່ນອັນນີ້ຈັກບາດ. ດຽວ ພົ່ນອັນນີ້ຈັກບາດກ່ອນນະ ເຮັດໃຫ້ເບິ່ງ ເຮັດໃຫ້ເບິ່ງ. ໂອ້ ເຮັດຄືແທ້ລະ. ໂອ້ ແນວນີ້. ໂອ້ ອັນບໍ່ໄດ້ກືນໃດ ບໍ່ໄດ້ກືນ. ບໍ່. ໂອ້ ສູບແລ້ວເປັນຈັ່ງໃດ ມີແຮງບໍ່? ເອົາອອກ. ມາແລ້ວຄັບ ຄຶ້ມຟ້າຄຶ້ມຝົນມາແລ້ວ. ຜົມຢູ່ເມືອງພູວົງ ແຂວງອັດຕະປື ປື ຝົນມານ້ຳດີ. ມາແຕ່ໃສນໍ? ສະບາຍດີ. ໂອ້ຍ ເກີບກະຂາດ. ໂອ້ຍ ເອົາ ຖືໄດ້ຢູ່ບໍ່? ຊິເອົາໝີ່ໃຫ້ ຖືໄດ້ຢູ່ບໍ່? ມີຖົງໃສ່ບໍ່? ດຽວຊິເອົາໝີ່ໃຫ້. ໂອ້ຍ ເຈັບຂາກະເຈັບ. ໂອ້ຍ ຈະແມ່ນລາວດຸແມ່ໃຫຍ່ ຝົນກະຊິມາ. ທີ່ບ້ານເຈົ້າບໍ່ມີບໍ່ ຄົນທີ່ມີຫູໃຫຍ່ໆ? ບໍ່ມີ. ເຊົາມີແລ້ວບໍ່? ບໍ່ມີ. ຍາຍກະບໍ່ເຮັດຫູໃຫຍ່ໆບໍ່? ເຊົາມີລະ. ອັນນີ້ໄປບ້ານໃດນີ້? ບ້ານອາຕູມ. ໂອ້ ຖືໄດ້ບໍ່ນໍ? ຖືໃສ່ນີ້ ເອົານີ້ ເອົາຫ້ອຍໃສ່ນີ້ເປັນຫຍັງບາດ? ຂະໜົມ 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 ຂະໜົມກັບໝີ່. ຂະໜົມໝີ່. ເອົາແບກເບິ່ງບາດນີ້ ມັນຊິເຫ່ຍບໍ່? ໃສ່ຢູ່ບໍ່? ໂອ້ຍ ຈະແມ່ນເອົາຫຼາຍ. ດຽວຂຶ້ນໃຫ້ ເອົາຂຶ້ນໃຫ້ລາວແດ່ບາດ. ໂອ້ຍ ໂອ້ຍ ໜັກລະລູກ ໜັກຢູ່ບໍ່? ເອີຍ ໜັກ ບໍ່ມີລູກ ຂາບໍ່ດີກໍຍັງ ບໍ່ມີຄົນແບກຊະບໍ່? ບໍ່ມີລົດລາງ. ລູກເຕົ້າເດ້? ລູກເຕົ້າເມືອບໍ່ມີ. ໂອ້ຍ ເອົາໄປໄດ້ບໍ່ເນາະບາດ? ຈັ່ງວ່າ ໄດ້ຢູ່ບໍ່? ລາວກໍມາເອົາໄກໂພດໂອ້. ເບິ່ງ ເຈົ້າຂຶ້ນໃຫ້ເບິ່ງ. ເບິ່ງໄກເດີ. ອ້າວ ອ້າວ ໄດ້ບໍ່? ໄດ້ແລ້ວບໍ່ບາດນີ້? ໄດ້ເລີຍລູກເອີຍ. ໄປ. ໂອ້ຍ ຈະແມ່ນລາວສູ້ເລີຍ ຂາລາວກໍບໍ່ດີ ເກີບລາວກໍຊິຂາດ ລູກຫຼານກໍບໍ່ມີ ມີແຕ່ໃຈຢ່າງດຽວ. ໂດຍ ໂດຍ ທາງພີ້ເຂົາເຈົ້າກໍຍັງດຳໄຮ່ດຳນາຢູ່ເດີຄັບ ຝົນກໍມາ ນ້ຳກໍຫຼາຍ. ໂອ້ຍ ກະດໍກະເດຍ ຍັງເຫຼືອພື້ນທີ່ດຳນາອີກ ອີກໂຄອີກຂັງ ຂາວຈານຜ່ານຄັບນ້ຳ ຂາວກໍໄດ້ດຳ ນ້ຳເພິ່ງມາຄັບ ມາກໍມາຫຼາຍເລີຍ. ບັນຍາກາດທົ່ງໄຮ່ທົ່ງນາ ເມືອງພູວົງ ແຂວງອັດຕະປືຄັບ ມື້ນີ້ກໍວ່າຊິໄປຕາມຫາຊົນເຜົ່າລະແວ ຫຼືວ່າຊົນເຜົ່າບລາວ ທີ່ເຂົາເຈົ້າຍັງເຈາະຫູໃຫຍ່ ແຕ່ໄດ້ຂໍ້ມູນມາວ່າເບິດແຫຼະ ກັບບ້ານເກົ່າເບິດລະ ເຫຼືອແຕ່ລຸ້ນໃໝ່ ລຸ້ນໃໝ່ບໍ່ເຈາະບໍ່ໃສ່ແລ້ວວ່າຊັ້ນ. ຝົນເລີ່ມລິນມາຄັບ ທົ່ງໄຮ່ທົ່ງນາເຂົາເຈົ້າກະດຳໄຮ່ດຳນາຕົກກ້າ ຄິດຮອດສະໄໝຕະກີ້ຄັບ ນົກກ້າສາມມື້ແລ້ວວ່າຊັ້ນ. ນ້ຳກໍຄັກແດ່ ດຳແລ້ວມັນຊິບໍ່ຖ້ວມບໍ່? ໃຫ້ກຳລັງໃຈ. ຮະ ເອົາມາແລກເຂົ້າໄດ້ ຫຍອກ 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 ໃຫ້ຊື່. ເຈົ້າຢູ່ບ້ານວັງຊົມພູນີ້ບໍ່? ບ້ານຊົນເຜົ່າບລາວ ວັງຊົມພູນີ້ບໍ່? ບ້ານວັງຍາງບໍ່? ຊົນເຜົ່າລະແວ ມີເຫຼືອຢູ່ບໍ່? ເຈາະຫູໃຫຍ່ໆ ມີຢູ່ບໍ່? ເຈົ້າກໍບໍ່ເຈາະບໍ່? ລຸ້ນໃໝ່ບໍ່ເຈາະ? ໂອ້ ເຈົ້າ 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 ມີແຕ່ລຸ້ນເກົ່າໆ. ໂອ້ ເຈົ້າ ເຈົ້າ ຄົນໄວລຸ້ນ ເຈົ້າໄວລຸ້ນ ຄົນລຸ້ນເກົ່າໆ ທີ່ຊົນເຜົ່າລະແວ ທີ່ເຂົາເຮັດຫູໃຫຍ່ໆ. ຄົນໃຫຍ່ໆ ມັນຕາຍໝົດແລ້ວ ດຽວນີ້ ມັນຕາຍໝົດແລ້ວ. ລຸ້ນໃໝ່ບໍ່ເຮັດບໍ່? ລຸ້ນໃໝ່ຂ້ອຍມາແຕ່ຕາກອັນນີ້ຂ້ອຍໃສ່ ລຸ້ນເກົ່າມັນບໍ່ມີແລ້ວ ຕາຍໝົດແລ້ວ. ມາສ້າງວ່າ ບັດນີ້ພໍ່ເຂົາເຈົ້າກຳລັງສະພາຍ ຂາຍຫຍັງບຸນີ້? ຂາຍຫຍັງ? ຂາຍຫຍັງທີ່ຊື້ຊ່ອຍ? ຂາຍຫຍັງ? ບໍ່ມີ ບໍ່ຂາຍ. ບໍ່ໄດ້ຂາຍ. ບ້ານລະມອງບໍ່? ລະມອງ. ລະມອງ. ມີຜູ້ເຖົ້າເຮັດຫູໃຫຍ່ໆບໍ່? ຊົນເຜົ່າລະແວ ຫູໃຫຍ່ໆ ມີບໍ່? ມີ. ຢູ່ໃສ? ເຮືອນໃດ? ຢູ່ພຸ້ນນະ. ບ້ານໃດ? ບ້ານໃດ? ຢູ່ຖຽງເພິ່ນຢູ່. ໂອ້ ລະມອງແຫຼະນີ້. ໄກບໍ່ ຢູ່ຖຽງ? ຢູ່ຖຽງ. ຢູ່ບ້ານບໍ່ມີບໍ່? ຂ້າມນ້ຳກົງ. ຫຼັງຈາກເດີນທາງເຂົ້າໄປໃນບ້ານປາກມອງ ເລີຍເຂື່ອນນ້ຳກົງມາ ຖາມນາຍບ້ານ ນາຍບ້ານວ່າ ອ້າຍທີ່ເຮັດຫູໃຫຍ່ໆ ນະ ຕອນນີ້ເຂົາເຈົ້າກະຄືບໍ່ມີໃຜສືບທອດເລື່ອງຂອງການເຮັດຫູໃຫຍ່ໆແລ້ວ ກະພຽງແຕ່ວ່າເຮັດຫູນ້ອຍໆທຳມະດາ ແຕ່ວ່າເຂົາເຈົ້າກະເປັນຊົນເຜົ່າລະແວອີກດອກ ຂ້າມພູເຂົາອີກສອງໜ່ວຍໄປ ກະຊິເປັນກຳປູເຈຍຄັບ ບໍ່ໄກ. ຖ່າຍໃຫ້ເບິ່ງກະຄືນີ້ຄືເຮືອນເຂົາເຈົ້າຊິເປັນລັກສະນະປະມານນີ້ ເຂົາຊິເຮັດແໜ້ນໜາດີຢູ່ ເປັນຝາກະແຕ ໃຊ້ໄມ້ທຳມະຊາດແບບນີ້. ອັນນີ້ກະໜ້າຊິເປັນຫ້ອງຄົວ ເປັນປະຕູເຂົ້າ ມີຫ້ອງນອນ ມີຫຍັງຫັ້ນນະ. ສັງເກດເຂົາເຈົ້າເຮັດແບບເປັນເອກະລັກອີກແບບໜຶ່ງຄືກັນ. ນີ້ທາງເຂົ້າເຫັນບໍ່? ຫຼັງຄາໃຊ້ເປັນໄມ້ໄຜ່ຂະໜາດໃຫຍ່ປະກົບກັນ. ໜ້າຊິໄປໄຮ່ໄປສວນ ບໍ່ມີຄົນຢູ່. ຖຽງຫຼັງນີ້ກະໄດ້ ເປັນຖຽງຫັ້ນແຫຼະ. ຫຼັງຄາ ຝາແອ້ມ ເສົາເສີວ ຄືໃຊ້ວັດສະດຸຈາກທຳມະຊາດທີ່ຫາໄດ້ງ່າຍໆ ແຕ່ວ່າເຂົາເຈົ້າເຮັດໃນຮູບແບບທີ່ຄ່ອນຂ້າງຈະ ມັນເປັນເອກະລັກ ມັນສວຍງາມດີຢູ່. ແລ້ວກະທາງຂ້າງເຂົາເຈົ້າກະເກັບໃບໄມ້ມາ ເອົາ ເອີ້ນຫຍັງ ເອົາໄມ້ໄຜ່ຫ້ອຍໆໆໆ ແລ້ວກະມາປິດກັນລົມ. ກະເປັນຫຍັງທີ່ເບິ່ງແລ້ວກະທຳມະຊາດນະ ທຳມະຊາດດີ ກັບການສ້າງໝ່ອງຢູ່ໝ່ອງອາໄສແບບນີ້ ບໍ່ມີອີ່ຫຍັງທີ່ເປັນວັດສະດຸທີ່ເປັນຕະປູເລີຍ. ມີລວດຢູ່ ແຕ່ວ່າພວກນີ້ເອົາວາງໄວ້ຊື່ ແລ້ວກະອາໄສໂຕນີ້ ສອດລົງມາ ແລ້ວກະອາໄສໂຕນີ້ສຽບໜິບໄວ້ ເຮັດໃຫ້ຫຼັງຄາມັນຢູ່ປະກົບກັນ ກະໜ້າຈະກັນນ້ຳໄດ້ໃນລະດັບໜຶ່ງຫັ້ນນະ. ມື້ນີ້ກະຍັງບໍ່ພໍ້ກັບອັນຊົນເຜົ່າລະແວທີ່ຫຼົງເຫຼືອຢູ່ ທີ່ເປັນຫູໃຫຍ່. ເພິ່ນບອກວ່າຍັງເຫຼືອຢູ່ບ້ານວັງຊົມພູ ທາງຜ່ານມາ. ດຽວລົງໄປເບິ່ງວ່າຊິພໍ້ບໍ່. ເດັກລ້ຽງງົວສອງຄົນ. ໂຕງົວຈັກໂຕກະລູກ? 11 ບໍ່? ໂດຍ. ໃສ ຈະຢູ່ບ້ານໃດບາດນີ້? ບ້ານຕາອູ. ໄປທາງໃດລູກ? ເພື່ອນຫຼານລົງໄປທາງລຸ່ມ. ແລ້ວລົງໄປທາງລຸ່ມ ມີໝູ່ບ້ານບໍ່? ບໍ່ ຫຼານຢູ່ລ້ຽງງົວລ້ຽງແບ້ກັບລ້ຽງໄກ່. ໂອ້ ລ້ຽງງົວລ້ຽງແບ້ລ້ຽງໄກ່. ບັດບ້ານເຈົ້າແທ້ໆ ຢູ່ບ້ານໃດ? ບ້ານແທ້ໆຢູ່ບ້ານຕາອູ. ບ້ານຕາອູ. ໂອ້ ເຈົ້າມາສອງຄົນນີ້ບໍ່? ໂດຍ ຫຼານມາລ້ຽງງົວ. ໂອ້ ຄັນຮົ່ມມີບໍ່? ຝົນຕົກເຮັດໃດ? ແລ່ນມາເຮືອນ ຫຼືວ່າເຂົ້າໄປຫາທາງພີ່ນ້ອງທາງສະຖານີ. ທາງສະຖານີນີ້ ໂດຍ ສະຖານີໄຟຟ້າຮ່ວມເຂື່ອນນ້ຳກົງ 2 ແລະກະ 3 ຄັບ. ເພິ່ນມາລ້ຽງງົວຢູ່ນີ້ ງົວມີແຕ່ໂຕອ້ວນ. ໂອ້ ໄລ່ເມືອບໍ່ບັດນີ້ ຍາມແລງ? ຍາມແລງ ຍາມຝົນຕົກແຮງ ບາງເທື່ອເພິ່ນກະເມືອເອງ. ເມືອເອງ. ໂອ້ ເຈົ້າກະຍ່າງເມືອ. ຫໍ່ເຂົ້າຢູ່ບໍ່ນີ້? ຫໍ່ເຂົ້າມາກິນຢູ່ບໍ່? ບໍ່. ບໍ່ໄດ້ຫໍ່. ເອົາຢູ່ບໍ່ຄັນຮົ່ມ? ລຸງຊິເອົາໃຫ້ ບັດຫາຝົນຕົກ. ໂດຍ. ເຈົ້າຊິບໍ່ໄດ້ແລ່ນ. ນ້ຳກິນມີຢູ່ບໍ່? ນ້ຳ. ເຈົ້າຊື່ຫຍັງເກາະ? ບົວໄທ. ບົວໄທ. ອັນນີ້ນ້ອງເຈົ້າ? ໂດຍ. ຊື່ຫຍັງນ້ອງເຈົ້າ? ສາຍໄຊ. ນ້ຳເດີ ຍັງບໍ່ໄດ້ໄຂເດີ. ໂດຍ. ຄັນຮົ່ມບັດຫາຝົນມັນຕົກ ພໍໄດ້ກັ້ງ ພໍໄດ້ແລ່ນໜີ. ໂດຍ. ໄປໂຮງຮຽນແລ້ວບໍ່? ຢູ່ ປໍ ໃດລູກ? ຢູ່ມັດທະຍົມແລ້ວ. ນ້ອຍໆນີ້ນະ? ໂດຍ. ແນວຫຼານຮຽນເກັ່ງໄປເສັງກະໄດ້ 5 ເທື່ອ. ຮຽນເກັ່ງ? ໂດຍ. ໂອ້ ມໍໃດ? ມໍ 1 ບໍ່ລູກ? ໂດຍ. ພວກອ້າຍຂຶ້ນຫ້ອງ ມໍ 2 ມໍ 3. ບັດນີ້ບ້ານເຮົານີ້ເປັນຊົນເຜົ່າລະແວບໍ່? ຊົນເຜົ່າບຣາວບໍ່? ຊົນເຜົ່າລາວ. ຊົນເຜົ່າລາວ. ໂດຍ. ເພາະລາວເວົ້າລາວເກັ່ງແຮງນະ. ບັດນີ້ເຈົ້າເອົາເຄື່ອງໃຫ້ ເຈົ້າຊິເອົາເມືອໄດ້ບໍ່ ຖ້າເປັນເຄື່ອງເສື້ອຜ້າ? ບາງເທື່ອກະເອົາເມືອໄດ້ ແຕ່ບໍ່ ບໍ່ແນ່ໃຈ. ຂອບຄຸນເສື້ອຜ້າຈາກ FC ໜ້າມາຈາກສີສະເກດ ເພາະວ່າມັນມີເສື້ອສີສະເກດນຳ ຖົງສີລຸ້ງໆນີ້. ເອົາໃຫ້ຫຼານໜ້ອຍນີ້ ສອງຄົນ ກັບບັກເຂົ້າໂພດ ເອົາເມືອໄດ້ບໍ່ນີ້? ໂດຍ. ຮະ? ນ້ຳໄດ້ ຂະໜົມໄດ້ ເຂົ້າໂພດໄດ້ ເຄື່ອງໄດ້ ລຸງໄປເດີບັດນີ້ເດີ. ໂດຍ. ຖ້າແມ່ຖາມບອກວ່າ ລຸງຄົນໄທເພິ່ນມາເຂື່ອນໄຟຟ້າ ເພິ່ນເອົາໃຫ້ເດີ. ໂດຍ. ເຈົ້າ ລຸງກຸບຂາດວ່າຊັ້ນ. ໂດຍ. ໄປ ບາດນີ້ ຖຽງບໍ່ນີ້? ໂອ້ ປູກມັນຕົ້ນບໍ່? ໂອ້ ຖຽງລາວມີຫ້ອງນ້ອຍນຳ ເອົາໃຫ້ເດີ ເອົາໃຫ້ ມີຫ້ອງນອນນ້ອຍ ມີຊານ ແລ້ວກໍມີຫ້ອງນອນໃຫຍ່ ໂອ້ ລາວເຮັດດີເດີຄັບ ຖຽງລາວ ເຮັດດີເຮັດງາມ ມີນ້ຳເຕົ້າອັນໜຶ່ງ ເອົາໃສ່ຫຍັງນະ? ນ້ຳ. ຂໍເບິ່ງໄດ້ບໍ່? ໄດ້. ເອົາມາໃຫ້ເບິ່ງແດ່. ໂອ້ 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 ເຢັນໄດ໋. ອັນນີ້ຄືແນວໃສ່ນ້ຳກິນ. ໄປເອົາໃສບັດນີ້ນ້ຳກິນ? ນ້ຳຝົນ. ນ້ຳຝົນ. ໂອ້ ໜ່ວຍໃຫຍ່ແຮງ ນ້ຳເຕົ້າ ມັນເຢັນເນາະ ນ້ຳເຢັນ. ມັນເຢັນລະ ຄັນວ່າຍາມຮ້ອນນີ້ໃສ່ນ້ຳນີ້ມັນເຢັນກິນ. ອາກາດຮ້ອນໆ ໃສ່ນ້ຳນີ້ຊິເຢັນ. ໂອ້ ເອົ້າ ຂາເຈົ້າເປັນຈັ່ງຊີ້ຊັ້ນບໍ່? ເປັນມາແຕ່ເກີດບໍ່? ບໍ່ ຫຼັງເກີດລູກຍັງວ່າ. ໄດ້ລູກຈັກຄົນ? ໄດ້ສາມ ບໍ່ຢູ່. ຜູ້ແລກຫຼືຜູ້ທີສອງເປັນ? ສຸດທ້າຍ. ຜູ້ສຸດທ້າຍ ພໍເກີດລູກແລ້ວກໍເປັນແນວນີ້. ໂອ້ ມືກໍເປັນບໍ່? ມັນເປັນບາດເປັນແຜ. ໂອ້ ເຂົາເອີ້ນໂລກອີ່ຫຍັງເນາະ ອອກລູກມາແລ້ວເປັນ ໝໍວ່າເປັນຫຍັງລະ? ຈັກແຫຼະ ເພິ່ນວາງຢາກິນບໍ່ດີ. ມືກໍເປັນ. ມັນເປັນແຜບໍ່? ມັນກຸ້ນເຂົາເລີຍບໍ່? ເປື່ອຍເຂົາເລີຍບໍ່? ມັນບາດ. ບາດ. ບາດແຜລະ. ບາດແລ້ວກໍເປື່ອຍ. ອັນນີ້ມັນເຊົາແລ້ວ ເປັນແນວນີ້. ມັນເຊົາແນວນີ້ນີ້ແຫຼະ. ຍ່າງໄດ້ໄປໄດ້. ເອີ ກໍຍ່າງເອົາໄມ້ຄ້ຳເຂົາແຫຼະ. ໄມ້ຄ້ຳໄປ. ເຈົ້າຢູ່ກັບໃຜຊັ້ນຢູ່ນີ້? ຢູ່ກັບຜົວ. ຜົວອອກໄປເຮັດຫາກິນ. ຜົວລະເມືອບ້ານ ເມືອກັບເມຍ ເມຍປາຍເພິ່ນ ເພິ່ນເອົາເມຍປາຍ. ເມຍປາຍແນວໃດ? ເອົາເມຍອີກ. ເອີ ເອົາເມຍອີກ. ເປັນເມຍສອງ. ເຈົ້າຜູ້ກົກ. ຂ້ອຍເປັນຜູ້ກົກ ຮັກຜູ້ກົກລະເພິ່ນບໍ່ຫຼຽວແລດອກນຳຂ້ອຍ. ແນ່ ເພິ່ນໄປເອົາເມຍປາຍອີກ. ຜູ້ສາວກວ່າເກົ່າ. ເກົ່າແລ້ວ ລູກຫ້າຄົນ ຫົກຄົນ. ໂອ້ ອັນເມຍປາຍແລ້ວນະ. ລູກເພິ່ນຈົນເປັນບ່າວເປັນສາວນະ. ໂອ້ ເອົາ ເຈົ້າກໍເລີຍຢູ່ຜູ້ດຽວ. ຢູ່ຜູ້ດຽວ ຮັກກໍຢູ່ນຳເພິ່ນ ບັດຍາມເພິ່ນມາກໍມາ. ໂອ້ ຜູ້ເທື່ອມີຫຍັງມາຂາຍຫວ່າງນີ້? ເຈົ້າຂາຍຫຍັງຜູ້ເທື່ອ? ຂາຍກ້ວຍ ຂາຍສັງ. ມັນຍາມມີເນາະ. ບັດນີ້ນ້ຳມາແຮງ ມັນບໍ່ໄຫຼເຂົ້າມາຖຽງເຈົ້າບໍ່? ມັນໄຫຼ. ໂອ້ ໄຫຼເຂົ້າມາກະລາງຖຽງເລີຍ. ມື້ວານຮອດພີ້. ໂອ້ ຮອດພີ້ເລີຍ. ນ້ຳມັນໄຫຼຂຶ້ນມາເດ້ຄັບ. ລາວກໍເຮັດສວນປູກກ້ວຍປູກຫຍັງຢູ່ ມີຫຍັງລາວກໍໄປຂາຍ ບໍ່ໄດ້ຫຍັງ ໄດ້ແຕ່ໝີ່. ບັດນີ້ເຂົ້າກິນເດ້ ມີບໍ່ຢູ່ນີ້? ເຂົ້າກິນບໍ່ ກໍຊື້ເອົາ. ບໍ່ມີນາ? ນາກໍບໍ່ໄດ້ເຮັດນານີ້ ຂ້ອຍເປັນແນວນີ້ລະກໍເຮັດບໍ່ໄດ້. ໂອ້ ແຕ່ຂ້ອຍປ່ອຍເຂົາຂຽວ. ເອົາເຂົ້າອັນໜຶ່ງບາດ ເອົາເຄື່ອງມາໃຫ້ລາວຈັກຖົງໜຶ່ງ ເອົາຜ້າມາຖົງໜຶ່ງ ເອົາເຂົ້າມາໃຫ້ລາວແດ່ ເຮົາຊິເອົາເຂົ້າໃຫ້ເດີ ເອົາຢູ່ບໍ່? ຄັນວ່າຈະຊື້ກິນວ່າ ແຕ່ວ່າມັນເປັນເຂົ້າຈ້າວເດ້ ພໍໄດ້ຕົ້ມ ພໍໄດ້ຫຸງເນາະ. ມັນທຳມະຊາດ ມັນງາມເດ້ຄັບ. ອັນນີ້ຄືຖຽງລາວ ທີ່ລາວ ຂາລາວມີບັນຫາ ມືລາວມີບັນຫາຫັ້ນລະ ຖຽງລາວ. ເວລານ້ຳທໍ່ມານີ້ ມັນຈະໄຫຼ ໄຫຼລົງຫ້ວຍໝ່ອງນີ້ ແລ້ວກໍໄຫຼອ້ອມຖຽງລາວໝ່ອງນີ້. ບາງເທື່ອຄັນມັນຫຼາຍ ມັນກໍໄຫຼລັດຖຽງລາວ. ກໍຄົງຈະເປັນນ້ຳໃຊ້ ນ້ຳໃຊ້ລາວນີ້ ໃສໆນີ້ ນ້ຳໃຊ້ນ້ຳອາບລາວ. ຖຽງລາວກໍຈະເປັນປະມານນີ້ເດີຄັບ. ມັນກໍເປັນຊັ້ນເປັນຫຍັງ ອີກໜຶ່ງໄອເດຍຄືກັນ ມີລ້ຽງໄກ່ຢູ່. ອັນນີ້ທະລຸລົງມານີ້ກໍຊິເປັນຫ້ອງຄົວ ຫ້ອງຄົວລາວເດີ ຫ້ອງຄົວລາວກໍຊິເປັນຊັ້ນຂຶ້ນໄປ. ເອົາເຂົ້າສານໃຫ້ລາວຖົງໜຶ່ງ ເຂົ້າໜົມ ໝີ່ ແລ້ວກະເສື້ອຜ້າ ໄປເດີ ໃຫ້ກຳລັງໃຈເດີ. ເອີຍ ມາແຕ່ໄທພຸ້ນ ມາທ່ຽວ ວ່າຊິພາກັນມາເບິ່ງອັນຜູ້ເຖົ້າເຈາະຫູໃຫຍ່ໆ ຊົນເຜົ່າລະແວ ບໍ່ມີບໍ່? ດຽວນີ້ຫາກມີຢູ່ດອກ ເພິ່ນບໍ່ໃສ່ຕ່າງພີ້ ບໍ່ໃສ່ແລ້ວ. ບໍ່ໃສ່ ມີແຕ່ຫູທຳມະດາລະ. ອໍ ເຈົ້າ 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 ເຈົ້າ. ຕ່າງຫັ້ນແຕ່ກີ້ຫັ້ນ ອັນນັ້ນຕ່າງງາເດ້. ໂອ້ ຂາຍແລ້ວ ເປັນງາຊ້າງແຕ່ກີ້. ເຂົາເຈົ້າຂາຍແລ້ວ ເຂົາເຈົ້າກໍເລີຍບໍ່ໄດ້ໃສ່. ເພິ່ນບໍ່ໄດ້ໃສ່. ຜູ້ເຖົ້າບ້ານໃດ? ກໍບ້ານພວກຂ້ອຍນີ້ຫຼາຍໆຄົນ. ບ້ານຫຍັງ? ບ້ານຕາອູມ. ໄປທາງໃດບ້ານຕາອູມ? ກໍໄປພຸ້ນ ທາງເມືອງພວງ ແລ້ວກໍທາງແຍກພຸ້ນຫັ້ນ ໃກ້ປ້ຳນ້ຳມັນໜ່ວຍ. ມີຫຼາຍຄົນ. ກໍມີ ຫາກແຕ່ວ່າເພິ່ນບໍ່ໃສ່ດອກຕ່າງ. ບ້ານຕາອູມເນາະ. ບັນຍາກາດໝ່ອງອາໄສລະຫວ່າງການເດີນທາງເດີຄັບ ໄປເຂື່ອນໄຟຟ້ານ້ຳກົງ 1 ນ້ຳກົງ 2 ໜ້າຈະເປັນຖຽງໄຮ່ຖຽງນາ ເຂົາເຈົ້າມາປູກມັນ ມາຫາຢູ່ໄຮ່ຢູ່ສວນຄັບ. ກໍເປັນຮູບແບບໝ່ອງອາໄສທີ່ເປັນເອກະລັກອີກແບບໜຶ່ງນະຄັບ. ໂອ້ ເຮັດດີເຮັດງາມ. ຝົນຕົກຄັບ ນ້ຳດີ ຖຽງນາຄັບ. ໂອ້ ລົງອາບມັນຄັນໄດເລີຍ. ມີຄອກໄກ່ ຄອກໄກ່ ຄອກເປັດ. ອັນນັ້ນອີກຖຽງໜຶ່ງ. ໂຕຄວາຍ ອັນນີ້ຄົນລ້ຽງຄວາຍ. ສະບາຍດີ. ຊິເອົາໝີ່ໃຫ້ ຟ້າວໄປ ເອົາໝີ່ມາໃຫ້ລູກຕົ້ມ ເອົາໝີ່ມາໃຫ້ລູກຕົ້ມ. ບໍ່ໄດ້ເອົາດອກ. ມາເອື້ອຍ ມາຈາກເຂື່ອນໄຟຟ້າ ມາເອົາໝີ່ມາ. ຢ້ານ ໂອ້ຍ ໄປຫວັງໆ ເອົາໃຫ້ອ້າຍຄົນສຸດທ້າຍກໍໄດ້ຊະ. ໄປລະ ລາວຢ້ານ ບໍ່ເຄີຍພໍ້ຄົນແປກໜ້າ. ສະບາຍດີ ມາແຕ່ໃສ? ໃຫ້ເມືອໃຫ້ລູກ ເອົາເມືອໃຫ້ລູກ ໃຫ້ລາ ໃຫ້ຊື່ໆ ໃຫ້ຟຣີ ເອົາໂລດ ໄປເດີ. ເອົາຢູ່ບໍ່ ສາລີ ເອົາຢູ່ບໍ່? ບໍ່. ສອງຄົນນັ້ນເທິງຍ່າງເທິງແລ່ນ ຢ້ານ ບໍ່ໄດ້ ໃຫ້ແຕ່ພໍ່ໃຫຍ່ນີ້. ກັບອີກໜຶ່ງເສັ້ນທາງຄັບ ທີ່ບໍ່ເຄີຍເຂົ້າມາຈາກເມືອງພູວົງ ເຂົ້າມາເຂື່ອນໄຟຟ້ານ້ຳກົງ 1 ນ້ຳກົງ 2 ລ່ວງໄປຮອດບ້ານປາກມອງ. ລະຫວ່າງທາງກໍຈະພໍ້ຖຽງທີ່ເຂົາເຈົ້າເຮັດໄວ້ນຳໄຮ່ແຄມທາງ. ຫຼັງບ້ານນີ້ເປັນຫ້ວຍເດ້ ນ້ຳໄຫຼຕາດໆນີ້ ໄວ້ສຳລັບອາບໃຊ້. ສ່ວນທາງຂ້າງກໍຈະເປັນໄຮ່ມັນ ເທິງພູເຂົາເຂົາເຈົ້າກໍເປັນປູກມັນໃສ່ເຂົ້າແດ່. ກໍເປັນບັນຍາກາດທີ່ດີ ດີໝາຍຄວາມວ່າອາກາດດີ ວິວດີ ອາກາດສົດຊື່ນ ແລ້ວກະເສັ້ນທາງໄປເຂື່ອນນ້ຳກົງກະປູຢາງສຸດເລີຍ ລົດເກັງກໍມາໄດ້ຢູ່ຄັບ. ສຽງນ້ຳເດີຄັບ ໄຫຼຈາກໆ. ມາພໍ້ລາວຢູ່ພີ້ ລາວຈື່ ອາຈານ ຕອນອັນນັ້ນ ອາຈານມາຖາມ ເຫັນບໍ່ຄົນໃຈດີ ຈື່ຊື່ຂ້ອຍໄດ້ອີກ. ບໍ່ແມ່ນ ຜູ້ນີ້ເພິ່ນໄປນຳກັນຢູ່ບໍ່? ແມ່ນ ໄປນຳກັນຫັ້ນແຫຼະ. ໄປນຳກັນ. ສະບາຍດີ. ໂອ້ ບໍ່ສະບາຍຊິບໍ່? ບໍ່ສະບາຍແລ້ວຈຶ່ງຈ່ອຍເລີຍ ເຈັບຫົວ. ໂອ້ ວ່າຊິມາຫາເຂົາເຈົ້າຊົນເຜົ່າລະແວ ທີ່ວ່າເຮັດຫູໃຫຍ່ໆນະ ບໍ່ມີເດ້ຄັບ. ຊົນເຜົ່າເວົ້າໄດ້ເກີນ. ຊົນເຜົ່າເວົ້າ ກະຖາມແມ່ຕູ້ນີ້ລະ ລາວວ່າຊົນເຜົ່າລະແວ. ພາສາລາວ ບໍ່ ເພິ່ນບໍ່ເຂົ້າໃຈ. ຝຣັ່ງເປັນຜູ້ເວົ້າລະແວ ເພາະວ່າແຕ່ກີ້ປະຫວັດຄວາມເປັນມາລະແວເຮົານີ້ເປັນຈັ່ງຊີ້. ໄປນຳສ່ຽວເພິ່ນ ໄປຢາມພີ່ນ້ອງ ແລ້ວກໍແວ່ຫັ້ນແວ່ນີ້ ແວ່ຫັ້ນແວ່ນີ້ ແວ່ຫັ້ນແວ່ນີ້ ກໍເລີຍວ່າເຜົ່າລະແວເລີຍ. ເຜົ່າລະແວ ແວ່ດຸຫຼາຍ ຍ້ອນແວ່ດຸຫັ້ນແຫຼະ ກໍເລີຍວ່າລະແວ. ຝຣັ່ງເປັນຜູ້ວ່າ ຝຣັ່ງວ່າ. ແຕ່ວ່າເຮົາວ່ານີ້ບໍ່ເອົາລະແວນີ້ ມີແຕ່ເອົາເບຣົາ. ຊົນຊື່ເກົ່າ ຊົນເຜົ່າເບຣົາ ເບຣົາ. ໂອ້. ອັນລະແວນີ້ພາສາຝຣັ່ງເວົ້າວ່າ ຍ້ອນແວ່ຫັ້ນແວ່ນີ້ແລ້ວຈະເອີ້ນວ່າເຜົ່າລະແວ. ໂອ້. ແຕ່ວ່າເຮົານີ້ຄຽດ ຄັນວ່າລະແວ. ອັນ ຖາມມັນນີ້ຄືແມ່ຕູ້ນີ້ ລາວເປັນຄົນບອກ ຢູ່ຕາດເຍືອງ ລາວເວົ້າເອງ. ມັນບໍ່ເຂົ້າໃຈຄືກັນລະ. ຂ້ອຍກໍເລີຍເວົ້ານຳລາວນີ້. ໂອ້ຍ ຂໍໂທດຂໍອະໄພຊະ. ອັນນີ້ເຈົ້າຖິ່ນໃຫຍ່ນີ້ບໍ່ໃຫ້ເວົ້າລະແວເດັດຂາດ. ໂອ້ ຖ້າບໍ່ໄດ້ເວົ້າລະແວແຕ່ປັບໃໝສາມຕົວຫົວ. ເປັນຄຳບໍ່ດີ. ມັນຄຳບໍ່ດີແບບ ໂອ້ ບໍ່ຮູ້ ເຂົາເອີ້ນວ່າກະແຊງນີ້ ກໍກະແຊງນີ້ປັບໃໝສາມງົວ. ບໍ່ວ່າກັນເນາະ ບໍ່ຮູ້. ບໍ່ໃຫ້ເອີ້ນວ່າເຜົ່າລະແວ ບໍ່ເອີ້ນວ່າອັນລະແວ ມີແຕ່ວ່າເຜົ່າເຮົາ. ໂອ້ ເຈົ້າ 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 ເຈົ້າ. ເອີ້ນວ່າ ເປັນຄວາມຮູ້ ເປັນຄວາມຮູ້. ໃຈມັກໃຈມ່ວນ ຊວນກິນເຂົ້າເມົາ ອັນນີ້ວ່າໂຕໂຮມ ເອີ້ນວ່າຄວາມສາມັກຄີ. ເຜົ່າເຮົາ ໃຈມັກໃຈເບົາ ໃຈມັກໃຈມ່ວນ ໃຈມັກໃຈມ່ວນ ຊວນກິນເຂົ້າເມົາ. ເຜົ່າເຮົາ. ໂອ້ ເລື່ອງເຮັດພະເຮັດຜີແຕ່ລະ ຖາມລາວມື້ນັ້ນຢູ່ຕາດເຍືອງ ລາວບໍ່ເຂົ້າໃຈ ເພາະວ່າເພິ່ນຄິດວ່າແຕ່ພໍ່ແຕ່ແມ່ມັນ ເພາະວ່າພໍ່ເພິ່ນເປັນຄອຍພະລັງລະວ່າ ລະແວ ລະແວ ແຕ່ຫັ້ນລະ ກໍເລີຍໃສ່ນຳລາວໄງ. ບໍ່ເອົາ ຢ່າຊິເອົາເດີ ເອົາ ເປັນຄວາມຮູ້ເນາະ ເປັນຄຳບໍ່ດີ ບໍ່ດີ ເປັນຄຳທີ່ເວົ້າບໍ່ດີເນາະ. ເປັນລັກສະນະ ສັ່ງວ່າ ບາງຄົນໃນບ້ານ ເຂົ້າໃຈໂລດນະ ມັນລັກສະນະ ເຂົ້າໃຈໂລດນະ ຍ້ອນມັນມີຄວາມຜິດພາດສະໄໝພະລັງກັບສ່ຽວເພິ່ນຫັ້ນແຫຼະແຕ່ກີ້ ແວ່ຫັ້ນແວ່ນີ້ ໂອ້ຍ ບັກຫ່າມຶງ ຊົມຊື່ລະ ເອີ້ນວ່າເຈົ້ານະລະແວຊະ ຍ້ອນແວ່ຫັ້ນແວ່ນີ້ຫັ້ນແຫຼະ. ເປັນຄຳບໍ່ດີ ມັນບໍ່ທັນຮອດຈຸດເປົ້າໝາຍໄປຫັ້ນ. ເຈົ້າ ຢູ່ຫັ້ນສ່ຽວ ຢູ່ນີ້ສ່ຽວ ອັນນັ້ນອັນນີ້ ແຕ່ຫັ້ນລະເອີ້ນວ່າລະແວເລີຍດຽວນີ້. ໂອ້ຍ ອາຈານ ອາຈານມາຖາມເພິ່ນວ່າ ເຫັນບໍ່ຄົນຫຼໍ່ໆ ເປັນ ເປັນຮີດຄອງປະເພນີເພິ່ນເດີ ຂອງອັນຊົນເຜົ່າບຣາວ ບຣາວ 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 ປ ປາ ສະຫຼະເອົາ ບຣາວ ບຣາວ ບຣາວເນາະ ເປັນຊົນເຜົ່າບຣາວ. ບັດນີ້ບໍ່ໃຫ້ເວົ້າຊົນເຜົ່າອັນນັ້ນແຫຼະ ເພິ່ນວ່າບໍ່ມ່ວນ ເຈົ້າວ່າຂ້ອຍວ່າ. ບັດນີ້ຖ້າເຈົ້າໄປຕາດເຍືອງ ເຈົ້າກໍຖາມວ່າຊົນເຜົ່າຫຍັງ ຈະຕ້ອງບອກວ່າບຣາວເດີບັດນີ້ເດີ ບຣາວເລີຍມາ ເຈົ້າລະວ່າລະແວເນາະ ຂ້ອຍກໍເວົ້ານຳເຈົ້າລະເນາະ. ຜິດໃຈຂ້ອຍເລີຍ ຜິດໃຈພໍ່ແລ້ວເຫັນບໍ່? ຮີດຄອງເຂົ້າມາເຮືອນເພິ່ນ ຄັນມີອັນນີ້ກໍຕ້ອງກິນອັນນີ້ເດ້. ອັນລະຈະໄປບອກເທີນະ ຈະມາບອກປະມານ ເຫຼົ້າໂທ ເຫຼົ້າໂທ ເຫຼົ້າໄຫ ເຫຼົ້າໄຫ ເຫຼົ້າໂທ ໃສ່ເຫຼົ້າໄຫ ເຫຼົ້າໂທ. ໂອ້ ເຮົາກໍເຕີມນ້ຳເຂົ້າໄປອີກບໍ່ນີ້ ບາດນ້ຳຈືດກໍເຕີມນ້ຳເຂົ້າໄປອີກ. ດຽວນີ້ຄົນລຸ້ນໃໝ່ໃຫຍ່ລຸ້ນນີ້ບໍ່ມີເຈາະຮູໃຫຍ່ແລ້ວບໍ່ພໍ່? ບໍ່ມີໃຜເຈາະໄດ້ ມັນໄປຕາມເອເລັກໂຕນິກ. ບັດນີ້ເດັກໆນ້ອຍໆກໍບໍ່ເຮັດບໍ່? ບໍ່ໄດ້ເຈາະ ເຂົາບໍ່ນິຍົມແລ້ວ ບໍ່ຂະຫຍາຍໃຫຍ່ ເຈາະນ້ອຍໆ ໃສ່ຕົ້ມຮູເລັກໆນ້ອຍໆ ບໍ່ຂະຫຍາຍໃຫຍ່ແບບເກົ່າແລ້ວ ບໍ່ໄດ້ເອົາງາຊ້າງໃສ່. ບໍ່ໄດ້ແບບຍາຍນີ້ແລ້ວນີ້ ແບບໃຫຍ່ໆແບບນີ້ບໍ່ມີແລ້ວ ບໍ່ມີແລ້ວດຽວນີ້ ຖືວ່າລຸ້ນສຸດທ້າຍເດ້ຊັ້ນນີ້. ບໍ່ມີໃຜສືບແລ້ວ ບໍ່ມີ. ໂອ້ ໝົດແຕ່ພວກເພິ່ນແຫຼະ ຄັນໝົດພວກນີ້ແຫຼະບໍ່ເຫັນແລ້ວ ເຫັນແຕ່ໃນຮູບພຸ້ນແຫຼະ. ເປັນຫຍັງເດັກເຂົາເຈົ້າບໍ່ໄດ້ວ່າກັນບໍ່? ແບບວ່າບໍ່ສືບທອດບໍ່ຫຍັງ ບໍ່ໄດ້ເປັນຫຍັງ? ລູກຫຼານດຽວນີ້ເຂົາບໍ່ນິຍົມເດ້ ສືບທອດຕົວນີ້ນີ້ ມັນເປັນຈັ່ງຊີ້ກໍບໍ່ສືບທອດ. ເຈົ້າ ຈັງຫວະເຈາະຮູໃຫຍ່ໃສ່ງາຊ້າງນີ້ ມັນບໍ່ໄດ້ພັດທະນາ ມັນບໍ່ທັນສະໄໝນະ. ມັນເປັນແບບວ່າເບິ່ງແລ້ວມັນບໍ່ພັດທະນາຄືເຂົາ ມັນບໍ່ພັດທະນາ ຍາມໃດປີໃດກໍຍາມໃດປີນັ້ນ ບໍ່ເຫັນວ່າຊິຄື ບໍ່ເຫັນວ່າມັນຊິ ເດັກນ້ອຍລຸ້ນໃໝ່ກໍເລີຍບໍ່ເຮັດນຳ ມັນບໍ່ຄືບໜ້າ. ອັນເຈາະຮູເຈາະຫາງມັນຂຶ້ນກັບນິດໄສຂອງບຸກຄົນ ກັບຕັດແຂ້ວນີ້ມັນຂຶ້ນກັບບຸກຄົນ. ຕັດແຂ້ວນຳບໍ່? ຕັດແຂ້ວລະເວີຍ ຕັດໝົດແລ້ວ ຕັດໝົດ. ມັນແຕ່ລະລຸ້ນວ່າແລ້ວ ແຕ່ກີ້ນະ ແຕ່ກີ້ມັນຕະຫຼົກວ່າ ພະລັງມັນຍົວະວ່າ ອັນແມ່ຍົວະຜູ້ສາວຕໍ່ຜູ້ສາວ ຜູ້ໃດບໍ່ຕັດແຂ້ວຜູ້ສາວບໍ່ມັກ. ໂອ້ ວ່າຄືຍັກຄືໃຫຍ່ພຸ້ນວ່າ. ຖ້າມັນສະແດງວ່າມັນສວດອອກມານີ້ຕ້ອງຕັດໃຫ້ມັນພຽງ ຕັດໝົດທັງເທິງນີ້ ຕັດທັງເທິງຢ່າງດຽວ ເທິງທັງລຸ່ມໝົດ. ເອົາຫຍັງຕັດບັດນີ້? ບໍ່ ທັງລຸ່ມບໍ່ໄດ້ຕັດເດ້ ນະ ຕັດແຕ່ທັງເທິງນັ້ນເນາະ ຢ່າອີເນາະ. ຕັດແຕ່ທັງເທິງ ທັງລຸ່ມບໍ່ໄດ້ຕັດ. ເອົາຫຍັງຕັດບັດນີ້ພໍ່? ມັນມີເຄື່ອງເອເລັກໂຕນິກ ເລື່ອຍເລີຍ ເລື່ອຍ. ແມ່ນຕັດໂຕເດ້ ບໍ່ໄດ້ຕັດທັງລຸ່ມໄດ໋. ບໍ່ມີເລືອດມີຫຍັງບໍ່? ເລືອດອອກ ເລືອດອອກ ມັນເລືອດອອກຕອນນັ້ນແຫຼະ ມັນເມືອເຮືອນ ມັນນອນ 7 ວັນ 7 ຄືນໄຫ້ ປວດ ມັນປວດ ມັນ ໄຫ້ຢູ່ 7 ມື້ພຸ້ນນະ 7 ມື້ເລີຍ ໄຫ້ໝົດຄືນ. ຕັດໝົດຫຼາຍເຫຣອ? ຕັດໝົດນັ້ນເດ້ ແມ່ກໍຕັດໝົດ. ລາວຕັດຢູ່ບໍ່ນະ? ຕາມຜູ້ໃດມັກຕັດ. ຜູ້ຍິງຜູ້ຊາຍໄດ້ເບິດ. ມັນມີປະຫວັດເດີມນະ. ແຕ່ກີ້ນີ້ຄັນບໍ່ຕັດນີ້ ມັນຄົນວ່າບໍ່ງາມເດ້ ຄົນສະໄໝນັ້ນນີ້. ຜູ້ບ່າວບໍ່ມັກ ວ່າ ບໍ່ແມ່ນ ຜູ້ສາວອະ ຜູ້ສາວບໍ່ມັກ ຄົນໃນບ້ານນັ້ນແຫຼະເວົ້າ ຜູ້ສາວບໍ່ມັກ ບໍ່ຫຼໍ່ບໍ່ງາມ ສະໄໝນັ້ນ ວ່າຄືຍັກຄືໃຫຍ່ ມີແຂ້ວມີຫຍັງ ຕ້ອງຕັດອອກ ນັ້ນແຫຼະ ມັນແຕ່ລະລຸ້ນໝົດແລ້ວນະ ແຕ່ລະລຸ້ນ ແຕ່ວ່າກໍບໍ່ໄດ້ບັງຄັບ ແລ້ວແຕ່ຜູ້ມັກ ດຽວນີ້ຍຸກໃໝ່ນີ້ ບັງຄັບບໍ່ວະນີ້ ບັງຄັບຕັດບໍ່? ບໍ່ ບໍ່ໄດ້ ບໍ່ບັງຄັບກໍຢ່າ ບໍ່ຍອມຕັດ ເອົາຕາແບບຄວາມ ບໍ່ ສະໄໝແຕ່ກີ້ບັງຄັບບໍ່? ບໍ່ ຄົນສະໝັກເດ້ ເຂົາສະໝັກເອງ ອໍ ສະໝັກເອງ ຍຸກ 73 ກໍສະໝັກ ມາພີ້ນີ້ ບໍ່ໄດ້ ບໍ່ຕັດແລ້ວ ເອົາສະໝັກເລີຍ ເຈົ້ານີ້ ປີ 70 ຄືນຫຼັງນີ້ຕັດ ໂອ້ ໃຊ້ຍິ້ມເບິ່ງ ໃຊ້ຍິ້ມເບິ່ງ ຍາຍນີ້ເດ້ ລາວຕັດ ອຸ ຕັດອີ່ຫຼີຕົວລະ ເຈົ້າຕັດບໍ່? ຕັດໝົດແລ້ວ ບ່ອນນີ້ກໍຕັດ ບ່ອນນີ້ກໍຕັດ ສະເພາະເຈົ້າງາມ ຕັດທັງເທິງທັງລຸ່ມຕັດໝົດ ຕັດໝົດ ຄັນບໍ່ຕັດ ເພາະວ່າຜູ້ບ່າວບໍ່ມັກ ສະແດງວ່າງາມຄັກຕິແຕ່ກີ້ ມຶງນະສັກຢາຫັ້ນເດ້ ສັກຍັງມີຢູ່ບໍ່ດຽວນີ້? ໝົດແລ້ວ ມັນລຶບ ທາແປ້ງເລີຍ ມັນລຶບ ໂອ້ ສັກລາຍ ສັກຢາລາຍນຳ ແລ້ວກໍຕັດແຂ້ວ ເຈາະຫູ ໂດຍ ເຈາະຫູ ງາມກວ່າໝູ່ແຕ່ກີ້ ແຕ່ກີ້ແຕ່ກ່ອນນະ ພໍ່ແມ່ນີ້ຈະງາມ ເຈົ້າຫະ ຜູ້ບ່າວກໍຫຼາຍ ຜູ້ບ່າວມັກ ຜູ້ບ່າວມາລົມຫຼາຍບໍ່? ໃສບັດນີ້ຫູເຈົ້າ ພື້ເບິ່ງກັນນະ ຫູເຈົ້າເບິ່ງກັນນະ ເອົາໄວ້ບ່ອນນອນ ລາວອອກເດ້ ລາວບໍ່ສະບາຍ ດຽວນີ້ໄຄແນ່ແລ້ວບໍ່? ຈັກ ບໍ່ຮູ້ມາ ຕອນນີ້ດີຂຶ້ນແລ້ວບໍ່? ມີແຮງແລ້ວບໍ່? ຍັງມື້ອື່ນມື້ຮືຈັ່ງໄດ້ ເຮັດຮີດແລ້ວບໍ່ນີ້? ເພິ່ນເຮັດຮີດແລ້ວບໍ່? ບໍ່ຍິນເລີຍ ເຈັບຫົວ ເຈັບຫົວຢູ່ ເອົາໃຫ້ ຂອບໃຈ ໃຫ້ມີແຮງ ເຮົາລຸກເລີຍເວີຍບັດນີ້ ໂອ້ຍ ຢູ່ດີມີແຮງ ກັບໄປວຽກໄວໆເດີ ໂດຍ ຖ້າເພິ່ນມີແຮງ ເພິ່ນຊິໄປເຮັດວຽກຢູ່ຕັດເຍືອງເດີ ຕັດເຍືອງ ກໍໄປອີກຕັດເຍືອງ ຂອບໃຈ ລາວນີ້ງາມກວ່າໝູ່ ລາວ ລາວຢູ່ຈັງຫວັດໃດ? ຕັດແຂ້ວນຳ ຕະກີ້ລາວກໍສັກນຳ ແລ້ວກໍເຊັດຫູ ທາແປ້ງແລ້ວຈຶ່ງໝົດ ຈຶ່ງລຶບໝົດ ຜູ້ບ່າວຕະກີ້ກໍຫຼາຍ ເພາະວ່າລາວງາມກວ່າໝູ່ ໂອ້ຍ ຊິມານ້ອຍແທ້ ອາດຈະໃຫ້ແມ່ໃຫຍ່ນີ້ເດ້ ຢາກຫຼາຍຊອງ ເພື່ອເມຍເດ້ ເມຍຂ້ອຍເດ້ ຮະ ເມຍຜູ້ເດ້ ຮັກແພງກັນກັບປັນນຳກັນກັບເມຍ ຊ່ຳນີ້ບໍ່ ດີມີແຮງ ອັນນີ້ຫຼານສາວລາວ ບໍ່ເຮັດຫູໃຫຍ່ຄືແມ່ຕູ້ບໍ່? ບໍ່ ບໍ່ງາມບໍ່? ຕະກີ້ກໍຕັດແຂ້ວເດ້ ເຂົາວ່າ ຕັດແຂ້ວແລ້ວກໍເຮັດຫູໃຫຍ່ໆ ຜູ້ບ່າວຫຼາຍເວີຍ ບໍ່ຄືແລ້ວບໍ່ດຽວນີ້? ໂດຍ ໂດຍ ບໍ່ຄືແລ້ວ ນີ້ຄືຊົນເຜົ່າເປົ່ານະຄັບ ອັນແມ່ໃຫຍ່ນີ້ຄຸ້ນໜ້າຄຸ້ນຕາ ລາວຢູ່ຕາດເຍືອງ ອັນນີ້ເອື້ອຍລາວ ເພິ່ນຢູ່ກ່ອນຕາດເຍືອງ ລາວນີ້ຢູ່ກ່ອນ ລາວເລີຍຢູ່ກ່ອນເລີຍ ແມ່ຊອນບອກຂ້ອຍມາເອົາເພິ່ນ ຂ້ອຍມາເອົາແລ້ວເພິ່ນບໍ່ມາເລີຍ ເພິ່ນເຖົ້າແຮງ ລາວນີ້ໄປຢູ່ກ່ອນເຈົ້າອີກ ແມ່ນ ໂອ້ ເພິ່ນລະຢູ່ກ່ອນ ເພິ່ນເອີ້ນຂ້ອຍ ເອີ້ນເຈົ້າໄປຢູ່ນຳ ແມ່ນ ບັດນີ້ເພິ່ນເຊົາໄປ ມັນເຊົາແລ້ວ ມັນບໍ່ມາ ເພິ່ນ ນັ້ນແຫຼະ ມັນເຖົ້າແຮງແລ້ວ ເພິ່ນບໍ່ຢາກມາ ເຖົ້າ ອາຍຸເທົ່າໃດນີ້? 80 90 90 ໂດຍ ອູ້ ລຳໂພງດີຢູ່ຊັ້ນ ອັນນີ້ເທິງຫູໜວກ ເທິງຕາບອດ ຕັດຂຶ້ນຕັດແຂ້ວຢູ່ບໍ່? ຕັດ ໂອ້ ນີ້ໆ ມີໃຫ້ນີ້ວ່າ ນີ້ໆ ເບິ່ງໆ ຍິ້ມໆ ເບິ່ງນີ້ ຍິ້ມ ເຈົ້າກໍຕັດຊະບໍ່? ບໍ່ແມ່ນດຽວນີ້ ລູກກໍຖ່າຍຕະຫຼອດ ເຈົ້າຕັດແຂ້ວຊະບໍ່? ຕັດແດ່ລະ ໂອ້ ນີ້ກໍຕັດບໍ່? ຕັດ ຖ້າຍິ້ມ ເຈົ້າໃກ້ໆ ວັດຍິ້ມ ເປັນໝວກແລ້ວແດ່ ລາວກໍຕັດແຂ້ວ ອັນສັກ ໂອ້ ນີ້ສັກຢູ່ບໍ່? ລາວສັກຮູບຢູ່ບໍ່? ບໍ່ສັກ ບໍ່ສັກ ຕັດແຂ້ວແລ້ວກໍເຮັດຫູ ອັນນີ້ແທ້ຢູ່ບໍ່ນີ້? ແມ່ຕົ້ນນີ້ສັກຢູ່ ອັນນີ້ ບໍ່ແມ່ນແປ້ງ ຂອງແທ້ ຂອງແທ້ບໍ່ມີ ຂອງແທ້ບໍ່ມີ ອີຫຍັງແປ້ງ? ແປ້ງ ຕະລັບແປ້ງ ແປ້ງ ຕະລັບກັບແປ້ງ ນັ່ງຕັ້ງເຕ້ ງາຊ້າງບໍ່ມີບໍ່? ບໍ່ມີ ຂາຍໝົດແລ້ວ ຂາຍທຸກຍາກດ່ວນຈົນກະລົງມາໄດ້ພຽງ ຂາຍງາຊ້າງ ຂາຍ ເອົາຕະລັບແປ້ງໃສ່ ແມ່ນ ຮະ ອັນນີ້ບໍ່ເອົາບໍ່? ກອກບໍ່ເອົາບໍ່? ກອກ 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 ຊິຂາຍໃຫ້ ເອົາບໍ່? ຂາຍ ເຈົ້າຊິສູບຫຍັງ? ເຈົ້າຊິສູບຫຍັງ? ມີຢູ່ເຮືອນ ໂອ້ ມີຫຼາຍ ເອົາບໍ່? ຂາຍເທົ່າໃດ? ໂອ້ ຄັນຢູ່ວຽງຈັນຫັ້ນ 10 ລ້ານຕົວ 10 ລ້ານ ລວຍໄມ່ໄຫວແລ້ວ ເອົາບໍ່? 10 ລ້ານ ບໍ່ມີເງິນ 10 ລ້ານແລ້ວ 10,000 ກີບ. ຄັນຢູ່ນີ້ 5 ລ້ານ ໂອ້ ຫຼາຍເດ້. ໂອ້ ບໍ່ ຫຼາຍ. ຍັງຢາກຂາຍເຄື່ອງຢູ່. ໂອ້ ບໍ່ ຮະ ມະກອກກໍຫຼາຍ. ບໍ່ໄດ້ສູບ ບໍ່ສູບ ບໍ່ສູບກອກ. ອີຫຍັງນີ້? ໝາກປັດ ໝາກປັດ. ໂອ້ ບໍ່ ບໍ່ເອົາ ຢາກໄດ້ງາຊ້າງບໍ່ ມີບໍ່? ບໍ່ມີດອກ. ໂອ້ຍ ຫູລາວດີຢູ່ ໄດ້ຍິນເບິດຢູ່. ເຈົ້າຊື່ຫຍັງ? ຊື່ແມ່ພຸ້ນ. ຮະ? ແມ່ພຸ້ນ. ເຈົ້າໄປນັ່ງ ນັ່ງ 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 ນັ່ງ. ບໍ່ ຄັນເອົາໝາກປັດ. ນັ່ງກ່ອນ ນັ່ງກ່ອນ ຢ່າຟ້າວຂາຍເຄື່ອງ ນັ່ງກ່ອນ ນັ່ງ. ເອີຍ ຂາຍເຄື່ອງຢ່າງດຽວ. ແຄ່ຫັກຊະລະ. ກະເລາະມາເລື້ອຍໆ ເມືອງພູວົງ ບ້ານຫຍັງກ່ອນລະ? ບ້ານວົງ ວົງຊົມພູ. ອີກໜຶ່ງໝູ່ບ້ານທີ່ເປັນຈຸດສຸມກໍວ່າໄດ້ ກະຖືວ່າເປັນຊົນເຜົ່າປາວ ປ ປາ ປາວ. ໄປບໍ່ພູ ໂຮມ? ໄປໃສອີກ? ພູໂຮມ. ທາງໃດບັດນີ້? ທາງຂ້ອຍເມືອນີ້. ບ້ານເຈົ້າຢູ່ໃສ? ພູໂຮມ. ເຈົ້າຢູ່ບ້ານພູໂຮມ. ແມ່ນ. ອັນຄົນມີຕ່າງຫູນີ້ຍັງຜູ້ໜຶ່ງ. ຍັງຜູ້ໜຶ່ງ. ງາມຄືເຈົ້າບໍ່? ງາມຄືຂ້ອຍ ໄປຈາກຂ້ອຍ. ອັນນີ້ພໍ່ ເມືອຈົນໂລກເຕັມ ເຈ້າະ ເຈ້າະ ເຈ້າະແມ່ດຸເທຍ. ຈັກຫຼັກຈາກນີ້ໄປ? 5 ຫຼັກ 5 ຫຼັກ ປະມານ 5 ຫຼັກ. ຫິວເຂົ້າໄດ໋ນີ້ ຫິວເຂົ້າ. ເອີ ມີຫຍັງກິນ? ຢູ່ໃສ? ແບ້ບໍ່? ຂາ ບໍ່ ບ້ານ ຂາແບ້ບໍ່? ບໍ່ຂາ. ໂອ້ຍ ເຫຍໂອ້ ຕົກໃຈ. ບ້ານລູກຢູ່ໃສ? ຢູ່ໄທ. ບ້ານລູກໄງ ໄທແລນເນາະ. ປະເທດໄທ. ແກງໜໍ່ໄມ້ບໍ່ໃສ່ປາແດກ. ມື້ນີ້ກໍຖືວ່າເລາະມາທາງເມືອງພູວົງ ບ້ານວົງຊົມພູ ອີກໜຶ່ງຈຸດສຸມ ຫຼັກໆກໍຈະເປັນຊົນເຜົ່າລາວ ແລ້ວກໍຊື່ທີ່ຄຸນແມ່ລາວບອກເມື່ອກ່ອນນັ້ນ ເປັນຊື່ທີ່ເພິ່ນບອກວ່າບໍ່ສຸພາບ ອັນລະແວນະ ເປັນຊື່ທີ່ບໍ່ສຸພາບ. ແມ່ພຸ້ນ ແມ່ພຸ້ນລະຢູ່ຕາດເຍືອງກ່ອນ. ຢູ່ ເຈົ້າ. ອັນນັ້ນຕາດປ່າຊວມ ເພິ່ນຢູ່ກ່ອນ ເພິ່ນ ຕາດເຍືອງເພິ່ນຢູ່ກ່ອນ. ຕະກີ້ນີ້ເວົ້າງ່າຍໆ ຄືຕັ້ງແຕ່ປີກ່ອນໂຄວິດ-19 ນີ້ ຜາສ້ວມ ເພິ່ນຈະຢູ່ຜາສ້ວມສອງຄົນນີ້ ແຕ່ວ່າເປັນເຄືອຂ່າຍທຸລະກິດດຽວກັນ ເພິ່ນກໍເລີຍຕອນນີ້ຍ້າຍມາຢູ່ທີ່ຕາດເຍືອງ ໂດຍສະເພາະຄຸນແມ່ນີ້ລະ ຖ້າຢູ່ໄປຕາດເຍືອງນະ ເພິ່ນເອົາໄປເຮັດຫຍັງ ເພິ່ນກໍເອົາໄປໂຊລັກສະນະຂອງຊົນເຜົ່າທີ່ມີຄວາມໂດດເດັ່ນ ກໍຄືໂດດເດັ່ນແນວໃດ? ຕັດແຂ້ວ ເຈາະຫູໃຫຍ່ ແລ້ວກະເປັນແບບນີ້. ເອີ ຖ່າຍພາບມີນ້ຳໃຈເດ້. ໂລຍ ໂອ້ ບໍ່ມາປັດ. ລາວກໍໄປຢູ່ຫຼາຍໝ່ອງແລ້ວ ຕັ້ງແຕ່ຕາດຜາສ້ວມ ແລ້ວກະຕາດເຍືອງນະ. ມື້ນີ້ກໍນຳມາກໍພໍ້ຢູ່ ອັນນີ້ແມ່ນີ້ພໍ້ລາວຢູ່ຕາດເຍືອງຢູ່ ພໍດີລາວ ແມ່ຄົນໜຶ່ງລາວໂຊ ລາວບໍ່ສະບາຍ ກໍເລີຍກັບມາເຮັດຮີດຢູ່ບ້ານ ລາວກໍເລີຍໄດ້ກັບມາ ລາວພາມາເບິ່ງເອື້ອຍລາວ ຖືວ່າເປັນລຸ້ນສຸດທ້າຍກໍວ່າໄດ້ທີ່ຍັງມີຫູໃຫຍ່ ຕຸ້ມຫູໃຫຍ່. ເມື່ອກ່ອນນີ້ກໍຊິເອີ້ນວ່າ ຕາມຮີດເພິ່ນກໍຈະບອກວ່າຜູ້ໃດເຮັດແລ້ວກໍຊິງາມ ກໍຊິຕັດແຂ້ວໃຫ້ພຽງທັງເທິງທັງລຸ່ມ ແລ້ວກະເຮັດຫູໃຫຍ່ໆ ແລ້ວກະອາດຈະມີແຕ້ມສັກແດ່ຈັກໜ່ອຍນະ. ແຕ່ວ່າຊຸມື້ນີ້ວັນເວລາມັນກໍຜ່ານໄປ ເດັກນ້ອຍຊຸມື້ນີ້ກໍເພິ່ນກໍບໍ່ໄດ້ບັງຄັບ ແລ້ວແຕ່ຜູ້ໃດຢາກຈະເຮັດ ອັນນີ້ກໍບໍ່ໄດ້ບັງຄັບນະ ແລ້ວແຕ່ຜູ້ໃດຢາກງາມ. ແຕ່ຊຸມື້ນີ້ມັນກະເວົ້າງ່າຍຄືສັງຄົມມັນປ່ຽນໄປ ເດັກຍຸກໃໝ່ເພິ່ນກະວ່າມັນໄປໃນສັງຄົມທີ່ແບບວ່າທົ່ວໄປ ມັນແນມແລ້ວມັນບໍ່ຄືໝູ່ນະ ເດັກນ້ອຍມັນຢາກອາຍ ກໍເລີຍບໍ່ເຮັດແລ້ວນະ. ບໍ່ຄືໝູ່ແນວໃດ ມັນຕຸ້ມຫູໃຫຍ່. ແຕ່ວ່າກໍມີຊ່ວງໜຶ່ງຢູ່ໄທ ເດັກນ້ອຍໄວລຸ້ນມັກລະເບີດຫູ ກໍຄົງຈະໄດ້ຈາກອັນຊົນເຜົ່າເພິ່ນນີ້ລະ ເຫັນເຂົາຈະໃສ່ລະເບີດຫູໃຫຍ່ໆ. ໄທອາຈານບໍ່? ຢູ່ ລູກຢູ່ໄທ ໄທອີສານ ໄທອີສານ. ແມ່ນ. ຂ້ອຍໄປຄືກັນແຫຼະ. ໄປໃສອີກ? ປີກາຍຫັ້ນຂ້ອຍໄປ. ໄປໃສ? ໄປໄທອາຈານນີ້. ບັດນີ້ວຽງຈັນ. ບັດນີ້ປະເທດຂະເໝນຫັ້ນ ອາຊັງຫັ້ນ. ຫຼາຍນາມາຈຸນາເວີນ. ເພິ່ນຊິມີພາສາເວົ້າຂອງເພິ່ນເອງນະ. ເວົ້າລັກວັງໄທອ້າຍ. ແລ້ວກໍລັກສະນະ ເມືອງປະທາຍນະ ເມືອງປະທາຍ ປະທາຍ ໂຄລາດ ເມືອງຂະເໝນ. ໂອ້ ຂະເໝນ ກຳປູເຈຍ. ໂອ້ ອັນນີ້ເປັນເອີ້ນວ່າກອກລຸ້ນເກົ່າເນາະ ລຸ້ນເກົ່າເຮັດເອງ ໄມ້ດູ່ ໄມ້ຍູງບໍ່? ເອີ ໄມ້ຂະຍູງ. ມານີ້ເຈົ້າ ມານີ້. ອັນນັ້ນໄມ້ຂະຍູງ ບໍ່ແມ່ນ ໄມ້ດູ່ ເອີ ໄມ້ຂະຍູງ ໄມ້ຊ່າງແຫຼະ ບໍ່ໄດ້ຊຸກ. ມານີ້ ມານີ້ເຈົ້ານັ້ນ ເຈົ້ານັ້ນມານີ້. ເອີ ເຈົ້າມານີ້ ຕະລູກກົກເນາະ. ອັນນີ້ລຸ້ນເກົ່າ ອັນນີ້ລຸ້ນໃໝ່. ໃສລຸ້ນໃໝ່ ລຸ້ນໃໝ່. ນີ້ ລູກ ນີ້ລູກກົກຂ້ອຍນີ້ ຄືເຈົ້າເນາະ. ອັນນັ້ນ ເພິ່ນ ດຽວເອົາມາເບິ່ງກ່ອນນີ້ ໃບຫຍັງນີ້ ໃບຫຍັງນີ້? ອັນນີ້ໃບສຸມ ໃບສຸມ. ແມ່ນລະ. ຄືບໍ່ເອົາແບບນີ້? ບໍ່ມັກ ບໍ່ມັກ. ຄັນລູກເອົາຫັ້ນ ໝົດຫັ້ນ 5 ລ້ານກໍເອົາຢູ່ນີ້ ຄັນໄປຂາຍຢູ່ວຽງຈັນຫັ້ນ 10 ລ້ານເດ້. ບໍ່ໄດ້ດອກແມ່ໃຫຍ່. ເອົາບໍ່? ຄັນເອົາລະ ເຂົາບໍ່ຊື້ ເຂົາບໍ່ຊື້. ຖືກຂາຍຕິ? ຂາຍເຂົາບໍ່ຊື້. ຄັນຂາຍ 10 ລ້ານນະຢາກໄດ້ຢູ່. ມັກໄດ້ຢູ່ວຽງຈັນ. ເຂົາບໍ່ຊື້. ອັນນີ້ເປັນໄມ້ດູ່ ແຕ່ວ່າອັນລັກສະນະການສູບຢານີ້ ແຕ່ລະຊົນເຜົ່າກໍບໍ່ຄືກັນ. ຂອງເພິ່ນນີ້ຊິເປັນຍາວໆມາແບບນີ້ ກໍໂດໄດ້ນີ້. ແຕ່ວ່າລຸ້ນໃໝ່ຊິໃຊ້ໃບໄມ້ພັນ ພັນແລ້ວກໍດຶກຖິ້ມໄດ້. ບໍ່ມີແລ້ວລຸ້ນເກົ່າລຸ້ນ ບັດນີ້ ຖ້າເປັນຊົນເຜົ່າທາງຕຸ້ມລານ ຊົນເຜົ່າກະຕ່າງນະ ຊິເປັນປວຍຢາສູບຂຶ້ນມາງໍໆ ເປັນງໍໆຂຶ້ນມາ. ສູບຄືກັນ ແຕ່ວ່າຫັ້ນຊິເປັນງໍໆ ບໍ່ແມ່ນເປັນໂກໂດແນວນີ້. ເອີ ໄປເອົາລູກ ຖ້າເປັນຊົນເຜົ່າກະຕູກໍຈະເປັນກະບັ້ງໃຫຍ່ໆ ປະສົມນ້ຳຕານຕົວນະ ກອກຕົວໃຫຍ່ນະ. ຂ້ອຍໄປເອົາລູກເບິ່ງກອກຂ້ອຍຫັ້ນ. ບໍ່ເອົາດອກ. ກອກອັນນັ້ນ ຫີນກາງໂຮງກໍມີຄືກັນ. ຖາມແດ່ ອັນນີ້ເຮົາຊິສູບທຸກມື້ບໍ່? ແມ່ນ. ສູບ ສູບ. ຜູ້ຊາຍສູບບໍ່? ສູບ. ຜູ້ຊາຍສູບ ເຮົາສູບ ສູບໝົດ. ຜູ້ຍິງກໍສູບ ຜູ້ຊາຍກໍສູບ. ອັນນັ້ນກໍສູບບໍ່ລະ? ສູບ. ນັ້ນກໍສູບ. ສູບແຕ່ບໍ່ເອົາໝາກກອກ. ບໍ່ເອົາກອກແບບຜູ້ເຖົ້າ ເຮົາເປັນໄມ້ໄຜ່ໃບນີ້ແຫຼະ. ຜູ້ບາງຄົນຫັ້ນເອົາ. ເບິດຫຼາຍປານໃດ ເດືອນໜຶ່ງນີ້ເບິດຈັກໂລ? ຢາສູບ ຢາປູກເອງ. ປູກເອງ. ແມ່ນລະ. ໂອ້ຍ ບໍ່ໄດ້ຊື້ໃຫ້ຊັ້ນນະ ໄປປູກເອງ ບໍ່ໄດ້ເສຍເງິນ ຢາຟຣີ. ບໍ່ ອັນບາງບໍ່ມີ ມັນໝົດເລີຍ ຊື້ຄືກັນ. ບໍ່ໄດ້ປະສົມນ້ຳຕານ ບໍ່ໄດ້ຫຍັງ. ບໍ່ປະສົມ. ໂອ້ ສູບຢາຂີ້ເກ. ໂອ້ ຂອບໃຈ. ຫຶ ງ່າຍ ຮະ ງ່າຍເລີຍ ອຳໄດ້. ເອົາໃຫ້ ບໍ່ ເອີ ຍິ້ມ ຍິ້ມຈັກບາດ ຍິ້ມ ເອີ ຍິ້ມງາມ ໆ ຍິ້ມບໍ່ ພົ່ນອັນນີ້ຈັກບາດ. ດຽວ ພົ່ນອັນນີ້ຈັກບາດກ່ອນນະ ເຮັດໃຫ້ເບິ່ງ ເຮັດໃຫ້ເບິ່ງ. ເອີ ໂອ້ ເຮັດຄືແທ້ລະ. ໂອ້ ແນວນີ້. ໂອ້ ອັນບໍ່ໄດ້ກືນໃດ ບໍ່ໄດ້ກືນ ບໍ່. ໂອ້ ສູບແລ້ວເປັນຈັ່ງໃດ ມີແຮງບໍ່? ເອົາອອກ. ເອົາລາວໄປຢູ່ຕາດຍາງນຳເດີ ລາວຕະຫຼົກ. ມັນບໍ່ມີ ເອົາບໍ່ໄດ້ໄປຕິ ມັນມີຜົວ. ມີຜົວເຂົາບໍ່ເອົາ? ມີຜົວ ປະ. ໂອ້ຍ ໂອ້ຍ ບໍ່ທັນປະດອກ ມັນບໍ່ມີເວລາປະ. ຂອບໃຈ ຂອບໃຈ. ໄດ້ລູກຈັກຄົນ? ລູກສາມ. ສາມຄົນ. ໂດຍ ຍັງບຸກເອົາຕໍ່ອີກ. ພໍແລ້ວ ໝົດແລ້ວ. ບໍ່ບຸກແລ້ວ. ໄດ້ຫຼານສາມແລ້ວ. ຫຼານສາມ ລູກສາມ. ແມ່ນ. ຜົວໜຶ່ງ. ຜົວໜຶ່ງ. ພໍແລ້ວ. ພໍ ເອົາຫຼາຍແລ້ວບໍ່ມີເຂົາລ້ຽງ. ເອົາເງິນບໍ່? ໄອ້ນວດເອົາລະຕ້ອງເງິນ. ຄ່າຖ່າຍເນາະ. ເອົາເທົ່າໃດ? ຄ່າຖ່າຍເທົ່າໃດ? ຮະ? ເອົາເທົ່າໃດຄ່າຖ່າຍ? ຖ່າຍ ຄ່າຖ່າຍເອົາເທົ່າໃດ? ຈຳນຳເຈ້ເລີຍ. ຮະ? ຜູ້ໜຶ່ງ 5K 5K. ອີຫຍັງ? 5K. 500,000. ເອີ ແນມໜ້າກັນ. ຈົ່ງໄວ້ກິນເຂົ້າແດ່. ຄ່ານ້ຳມັນລົດ. ໃຫ້ລ້ານ. ໃຫ້ລ້ານ. ຢາ ນີ້ມາກອກຂ້ອຍນີ້ ເດ້ ລູກກົກເພິ່ນ ແລ້ວອະ ແມ່ນແລ້ວ ລູກກົກ ແມ່ ນັ່ງຫັ້ນ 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 ນັ່ງຫັ້ນ. ນັ່ງຫັ້ນກ່ອນ ນັ່ງຫັ້ນກ່ອນ. ນັ່ງ ນັ່ງ ນັ່ງ. ຮະ ເຈົ້າ ແມ່ຕູ້ ອັນນີ້ລູກກົກ ຊື້ຢາ. ໂດຍ. ຢູ່ດີມີແຮງເດີ. ໂດຍ. ມື້ແລງອອກຕົວໃດມື້ແລງ? ເລກຕົວໃດເລກ? ເລກມື້ແລງອອກຕົວໃດເລກ? ເລກ ອື ຊື້ເລກ ໂຕໃດ? ຂ້ອຍບໍ່ຈັກລູກ. ບອກຕິ ບອກແມ່ຕິ. ວ້າຍ ເຈົ້າບອກຂ້ອຍ. ຂ້ອຍບໍ່ຈັກ. ຂ້ອຍກໍແຮງບໍ່ຈັກເດ້. ມັນຊິອອກຫຍັງ? ມັນຊິອອກຫຍັງ? ຊື້ບໍ່ໝາກກອກ? ໂອ້ຍ ຖາມເລກມັນແລ້ວບັກກອກຢູ່. ບໍ່ເອົາບັກກອກ ບໍ່ເອົາ. ໝາກກອກແມ່ນີ້ ນີ້ໃຊ່ ອັນນີ້ໃຊ່ລູກປືນ ອັນນີ້. ໂອ້ຍ ມັນເປັນຕາຢ້ານ. ອັນນີ້ລູກປືນ M16. ບໍ່ແມ່ນ. ຮະ? ລູກກາລະບິນ. ຄາບິນ. ກາລະບິນ ກາລະບິນ. ລູກກາລະບິນ. ສະໄໝແຕ່ເກົ່າ. ຈະເອົາມາສູບເສີຍ. ເອີ ຂ້ອຍສູບເສີຍຕິ. ດຽວນີ້ນີ້ຊື້ຈຶ່ງໄດ້. ບໍ່ ບໍ່ຊື້ບໍ່ໄດ້. ໂອ້ ໜັກຂອງລາວ. ເອີ ເບິ່ງ. ບໍ່ໜັກບໍ່? ບໍ່ໜັກ. ເອົ້າ ຊື້ຢາ. ເອີ ຂອບໃຈ. ຮະ? ຊິເມືອກ່ອນ. ເອີ ເມືອນຳກັນນີ້ແຫຼະ ພ້ອມກັນ. ເອີ ຊື້ຢາ ເອົາຊື້ຢາ. ເອີ ຊື້ ນີ້ຢາສູບ ຊື້ຢາສູບ. ເອີ ຍິ້ມດີນະ. ອັນນີ້ລູກສາວລາວ. ບໍ່ເຮັດຫູໃຫຍ່ບໍ່? ບໍ່. ອັນນີ້ເລີຍເອື້ອຍຂ້ອຍ. ບໍ່. ຂ້ອຍລະມາຊົງເຈົ້າເກົ່າ. ເຈົ້າ. ເພິ່ນຍັງທັນເກົ່າ ຍັງໄດ້ບອງຢູ່. ເຈົ້າໄວລຸ້ນບໍ່ເຮັດ? ພໍໄວລຸ້ນຂ້ອຍ. ໄວລຸ້ນ. ເອີ ໄປເດີບັດນີ້ ແມ່ຕູ້ ໄປເດີ. ໂດຍ. ຢູ່ດີມີແຮງ. ຂອບໃຈເດີ. ເອີ ເອີ ລູກຫັ້ນໃຫ້ມັນຍືນເດີ ລູກເດີ ໃຫ້ມັນຍືນຕະຫຼອດຕໍ່ໄປໄດ໋. ເຈົ້າ ເຈົ້າ. ໃຫ້ຮັ່ງມີຕະຫຼອດເດີລູກ. ສາທຸ ສາທຸ. ໄປບັດນີ້ ໄປເດີແມ່ເດີ. ຊື້ພະລັງ. ຊື້ພະລັງ. ເອີ ຝຣັ່ງຫຍັງໃດ ບໍ່ຄືຝຣັ່ງ. ຝຣັ່ງ ຂ້ອຍຊື່ ຂ້ອຍຢູ່ຝຣັ່ງເລີຍ. ຊື່ແມັກ. ແມັກ. ເອີ ແມັກເພິ່ນ. ອ້າວ ລຸງໃຫ້ເຕີມນ້ຳມັນເດີ. ເອີ ຢູ່ບ້ານຫຍັງເກາະ? ບ້ານພູໂຮມ ຫຼານຂ້ອຍ. 5 ຫຼັກພຸ້ນເນາະ. ເອີ. ອໍ ໄປບໍ່? ຄັນໄປຂ້ອຍຈະໄປ ຊົມ. ບໍ່ໄປດອກ. ເອີ ບໍ່ໄປ. ມື້ໃໝ່ ມື້ໃໝ່. ເອີ ດຽວຊິໄປຫາຢູ່ຕາດເຍືອງເດີ. ໂດຍ. ເອີ ດີມີແຮງເດີ. ຍັງອາທິດໜຶ່ງຂ້ອຍຊິມາ. ເຈົ້າ ດຽວກໍພໍກັນ. ມາເຖິງເພິ່ນນີ້ ມາເຮັດວຽກ. ເຈົ້າ ຮຽນຈົບແລ້ວບໍ່ນີ້ລູກ? ຍັງ. ຍັງ. ຢູ່ ມ.ໃດນີ້? ມ.5 ຊິມາ. ມ.5. ບໍ່ມີໄດ້ລູກຂອງຕອນ. ອ້າວ ໂອ້ ບໍ່ໝາກກອກ. ແງ່ ຍັງບໍ່ແລ້ວຄືບັກກອກນີ້ ແນວໃດ? ບໍ່ເປັນຫຍັງ ເກັບໄວ້ ເອົາໄວ້ສູບ ເອົາໄວ້ສູບ ເອົາໄປກໍບໍ່ໄດ້ໄປໃຊ້ຫຍັງ ເພາະວ່າເຮົາບໍ່ໄດ້ໄປໃຊ້ຫຍັງ. ຮະ? ບໍ່ມີຂອງຕອນ. ກອດບາດໜຶ່ງ. ໂດຍ. ຢູ່ດີມີແຮງ. ໂດຍ. ໄປເດີ. ໂດຍ ໂດຍ. ໄປບາດນີ້ ເດັກໆ ບ້ານຫຍັງເກາະ? ຮົງວິໄລ ຮົງວິໄລ. ບໍ່ຈ້າ. ໂອ້ ແລ່ນມາເອົາເລີຍ. ມາແມ່ ມາເອົາແມ່. ຂາຍຈັ່ງໃດ? ຕົວຄວາຍຂາຍຈັ່ງໃດ? ເອີ ຂອບໃຈ. ບໍ່ຂາຍ. ອັນນີ້ລາວຈື່ຂ້ອຍໄດ້ຢູ່. ບ້ານເຈົ້າມັນຖ້ວມຊະບໍ່? ຖ້ວມ ບ້ານຮົງວິໄລນີ້. ຖ້ວມຈັກມື້ລະນາງ? ສາມມື້ນີ້. ສອງມື້. ສາມແລ້ວ. ສາມມື້. ໃສເຮືອນຫຼັງໃດຂອງເຈົ້າ? ຫຼັງນີ້. ແມ່ນ. ຢູ່ຊັ້ນສອງ. ໂອ້ ຢູ່ຊັ້ນສອງ. ເຂົ້າມີມາກິນບໍ່ເຂົ້າ? ໂອ້ຍ ມີພໍກິນ. ພໍກິນຢູ່. ແດ່ ກິນແດ່. ອຶດແຕ່ເງິນ. ແມ່ນ. ມາສ້າງວ່າ ອັນນີ້ລູກເຈົ້າຫວາ? ເອີ. ຈັກຄົນ? ສອງຄົນ ນີ້ ຜູ້ຫຼໍ່ໆນີ້.